ສະບາຍດີລູກຫຼານລາວໄທ ຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານພີ່ນ້ອງ. ມາແລ້ວພີ່ນ້ອງ ໂມງເກົ່າເວລາເດີມ ແຕ່ຊັກຊ້າໄປ 5 ນາທີພີ່ນ້ອງ ຂໍໂທດ ເພາະວ່າຟັງຂ່າວກຳລັງມັນ. ແຕ່ຂໍສະແດງຄວາມເສຍໃຈ ແລະ ເສົ້າສະຫຼົດໃຈນຳລູກຫຼານເດັກນ້ອຍຢູ່ໃນສູນລ້ຽງເດັກ ທີ່ຖືກປະຫັບປະຫານຈາກຄົນຄົນດຽວ ທີ່ປາກົດວ່າຕິດຢາເສບຕິດ ໄປທຳຄວາມເສຍຫາຍເຖິງ 30 ກວ່າຄົນ ເຮັດໃຫ້ 30 ກວ່າຄອບຄົວຕ້ອງຫາຍະນະໄປໃນພິບຕາດຽວ. ອັນນີ້ແຫຼະພີ່ນ້ອງ ໄພພິບັດ ມັນຈ້ອງມອງເຮົາຢູ່ຕະຫຼອດເວລາ. ຂ້າພະເຈົ້າຂໍສະແດງຄວາມເສົ້າສະຫຼົດໃຈ ແລະ ເສຍໃຈນຳ. ເດັກນ້ອຍບໍ່ໄດ້ຮູ້ອີໂໜອີເໜອີ່ຫຍັງ ຕ້ອງມາສະເຫວີຍຊີວິດ. ມັນຊິຢູ່ປະເທດໃດກໍແລ້ວແຕ່ ຢູ່ໃນເອເຊຍເຮົານັ້ນ ຖືວ່າພວກເຮົາຕ້ອງໃສ່ໃຈ ຕ້ອງຮູ້ຈັກວ່າອັນຕະລາຍມັນມາເຢືອນເຮົານານແລ້ວ ແຕ່ເຮົາບໍ່ໃສ່ໃຈ ເຮົາຖືວ່າເປັນຂອງທຳມະດາ. ຢາເສບຕິດ ຄອບຄົວພະຍາຍາມປິດບັງ ພະຍາຍາມປົກປິດ, ຄົນເສບກໍປົກປິດ, ຄົນຂາຍກໍປົກປິດ, ຄົນຊື້ກໍປົກປິດ, ຄົນອ້ອມຂ້າງກໍປົກປິດ. ມັນເກີດຂຶ້ນແບບນີ້ໄດ້ທຸກເວລາພີ່ນ້ອງ. ຂ້າພະເຈົ້າເວົ້າເລື້ອຍວ່າຢູ່ໃນປະເທດລາວນັ້ນຖືກມາແລ້ວ. ສະຫວັດດີຄັບ ຄຸນນະຖາ ແລະກະທຸກຄົນພີ່ນ້ອງ ຄຸນໄຊ ນ້ອງທະນາພອນ ລິງນ້ອຍ ແລະກະພາກທຸກທ່ານພີ່ນ້ອງທີ່ບໍ່ໄດ້ກ່າວຊື່ກ່າວນາມເນາະ. ເຂົ້າປະເດັນເລີຍໃນມື້ນີ້ ໂທດເດີ ໄປຟັງຂ່າວມາ ສ່ວນໃຫຍ່ແລ້ວຈະເປັນຂ່າວສະຖານະການໂລກ ສົງຄາມໃນຢູເຄຣນ. ສົງຄາມໃນຢູເຄຣນນີ້ສະຫຼຸບໄດ້ວ່າ ການປະລອງກຳລັງລະຫວ່າງຜະເດັດການຄອມມິວນິດ ກັບໂລກຕາເວັນຕົກທີ່ເປັນເສລີປະຊາທິປະໄຕ. ໄປຟັງຂ່າວ 40 ປະເທດໃນຢູໂຣບເຂົາປະຊຸມກັນ. ເຂົ້າຢູໂຣບ ທີ່ຈິງມັນແລ້ວເຂົ້າເປັນສະມາຊິກຢູໂຣບນັ້ນພຽງແຕ່ 30 ກວ່າປະເທດ 30 ປະເທດ ແຕ່ຈະເພີ່ມອີກ 10 ປະເທດພີ່ນ້ອງ ໃນອີກບໍ່ນານ ກາຍເປັນ 40 ປະເທດ ທີ່ເຂົາຈະລວມຄ້າຂາຍ ໄປມາຫາສູ່ ແລກປ່ຽນສິນຄ້າ ແລກປ່ຽນຄວາມໝັ້ນຄົງ ແລະ ປອດໄພ ແລະ ແລກປ່ຽນເຊິງປະຊາທິປະໄຕ ພາຍໃຕ້ການປົກຄອງຈາກສະພາຢູໂຣບ ເພື່ອວ່າປະເທດຮັ່ງ ປະເທດມີ ປະເທດທຸກ ປະເທດຍາກ ປະເທດດ້ອຍພັດທະນາ ຈະຕ້ອງໄດ້ການຊ່ວຍເຫຼືອຈາກຢູໂຣບ ເພື່ອເບິ່ງແຍງດ້ານປະຊາທິປະໄຕ. ກ່ອນຈະເຂົ້າປະເທດ ເກົ່າຈະເຂົ້າສະພາຢູໂຣບ ເຂົ້າເປັນຢູໂຣບນັ້ນ ຕ້ອງໄດ້ມີເງື່ອນໄຂ ໜຶ່ງ ກຳຈັດເລື່ອງຄໍຣັບຊັນ ກຳຈັດເລື່ອງສິດທິເສລີພາບ ແລະ ຄວາມໂປ່ງໃສ ຈຶ່ງຈະໄດ້ເປັນສະມາຊິກ. ນອກຈາກນັ້ນແລ້ວຈະໄດ້ຮັບການຊ່ວຍເຫຼືອດ້ານເສດຖະກິດ ແລະ ຈະໄດ້ຮັບທຶນໄປພັດທະນາໃຫ້ທັນໝູ່. ດັ່ງນັ້ນພີ່ນ້ອງ ຫຼາຍປະເທດກໍຢາກເຂົ້າ ເພາະໄດ້ຮັບການປົກປ້ອງພ້ອມ. ຫຼາຍປະເທດກໍຢາກໄດ້ ຢາກເປັນ. ໃນຢູໂຣບນັ້ນເປັນແນວນັ້ນແລ້ວ. ໃນເອເຊຍເຮົາເດ ກໍແນ່ນອນຕອນນີ້ ຜູ້ທີ່ແຂງແຮງກໍບໍ່ຢາກເປັນ. ແຕ່ສະພາບການມັນມາແລ້ວພີ່ນ້ອງ, ມັນມາແລ້ວ, ໜີໄປໃສບໍ່ລອດ. ຖ້າເຮົາຢູ່ຄົນດຽວ ເຮົາກໍຈະເຈີບັນຫາ ຢາເສບຕິດ, ຄົນຂີ້ລັກ, ຄໍຣັບຊັນ, ສໍ້ລາດບັງຫຼວງ, ກົດຂີ່ຂົ່ມເຫງ, ເອົາລັດເອົາປຽບ. ມັນຈະເປັນແບບນີ້ພີ່ນ້ອງ. ຜູ້ທີ່ຫວງອຳນາດກໍແນ່ນອນ ຢາກຢູ່ແຕ່ໃນອຳນາດ, ຢາກຂົ່ມເຫງແຕ່ໝູ່, ຢາກເອົາປຽບແຕ່ໝູ່, ຢາກບັງຄັບແຕ່ໝູ່, ຢາກປາບປາມແຕ່ໝູ່. ແຕ່ໃນປະເທດປະຊາທິປະໄຕ ບໍ່ມີໃຜມີສິດມີອຳນາດໄປປາບປາມຜູ້ໃດ. ດັ່ງນັ້ນ ລຸງສຸນທະລາຈຶ່ງນຳເອົາຄວາມນີ້ມາແຈ້ງໃຫ້ພີ່ນ້ອງຟັງ. ບໍ່ແມ່ນວ່າເຂົາເປັນຢູໂຣບ ຫຼື ເປັນສະພາຢູໂຣບແບບຜິວເຜີນແລ້ວເຮົາບໍ່ເຂົ້າໃຈ. ສະບາຍດີອາລິວ. ໃນເອເຊຍຂອງພວກເຮົາ ອາຊຽນ ອາຊຽນປັດຈຸບັນນີ້ເປັນອາຊຽນໂຕໃຜໂຕມັນ, ເປັນອາຊຽນໃຜໂລບໄດ້ໂລບເອົາ, ໃຜລັກໄດ້ລັກເອົາ, ໃຜເກັ່ງຍາດເອົາໄປ, ໂດຍບໍ່ໄດ້ແບ່ງປັນ, ໂດຍບໍ່ໄດ້ຄຳນຶງ, ໂດຍບໍ່ໄດ້ຄິດເຖິງ, ຢາກແຕ່ໄດ້. ແຕ່ວ່າຈະຢູ່ບໍ່ໄດ້ພີ່ນ້ອງ. ເປັນຫຍັງຈະຢູ່ບໍ່ໄດ້? ເພາະປະເທດທຸກປະເທດຍາກຈະລຸມເຈົ້າ. ໄພພິບັດມັນຈະມາຈາກປະເທດທຸກປະເທດຍາກ. ການເມືອງທີ່ເປັນຜະເດັດການກໍຈະລຸມເລົ້າ. ຄວາມຄິດທີ່ເປັນຄອມມິວນິດກໍຈະລຸມເລົ້າ. ດັ່ງນັ້ນ ເພື່ອຄວາມປອດໄພຂອງອາຊຽນ ຈະຕ້ອງເປັນຈັ່ງໃດ? ຈະຕ້ອງເປັນປະເທດເປີດ, ຈະຕ້ອງເປັນປະຊາທິປະໄຕ, ຈະຕ້ອງເປັນປະເທດທີ່ໂປ່ງໃສ, ຈະຕ້ອງເປັນປະເທດທີ່ປະຕິບັດຫຼັກການສິດທິມະນຸດ, ຕ້ອງເປັນປະເທດທີ່ໂລກຍອມຮັບ. ອ້າວ ເຮັດຈັ່ງໃດບາດນີ້? ສະບາຍດີເນືອງ, ສະບາຍດີອາລິວ. ເຮັດຈັ່ງໃດລະບາດນີ້? ມັນກໍບໍ່ໄດ້ຍາກພີ່ນ້ອງ. ຂໍແຕ່ວ່າຄົນນັ້ນຄິດຄືຄົນ. ຄັນຄົນຄິດຄືສັດ ມັນຈະເປັນໄປບໍ່ໄດ້. ຖ້າຄົນຄິດຄືຄົນ ແນ່ນອນເປັນໄປໄດ້. ມະນຸດຄິດຄືມະນຸດ, ຜູ້ນຳຄິດຄືຜູ້ນຳ, ມີຫົວໃຈເປັນມະນຸດ. ຖ້າຜູ້ນຳເປັນຜະເດັດການ, ຄິດມີຫົວໃຈຄືສັດ, ຄືເດຍລະສານ, ມັນກໍຈະເປັນໄປບໍ່ໄດ້. ດັ່ງຜູ້ນຳລາວແດງໃນປັດຈຸບັນນີ້. ແລ້ວຜູ້ນຳລາວແດງທີ່ຄິດຄືສັດ, ເປັນຄົນແຕ່ຄິດຄືສັດ, ມັນຈະຢູ່ໄດ້ບໍ່ລະ? ມັນຢູ່ບໍ່ໄດ້ໃນເມື່ອປະຊາຊົນຕື່ນຕົວ, ມັນຢູ່ບໍ່ໄດ້ໃນເມື່ອໂລກບໍ່ຍອມຮັບ. ເອົາລະ, ເຂົ້າມາເຖິງບາດສຳຄັນແລ້ວບາດນີ້. ລຸງສຸນທະລາຈະປະດິກໃຫ້ໂລດວ່າ ຈະຢູ່ແບບເກົ່າບໍ່ໄດ້ອີກແລ້ວ. ຈະເປັນທອງລຸນທອງລຸຍ, ພັນຄຳພັນຫ້ອຍ, ທິດເປິງຊຽງໜຸ່ຍ ກໍຢູ່ບໍ່ໄດ້. ລຸງສຸນທະລາຂໍບອກໄວ້ ຢູ່ບໍ່ໄດ້. ພວກສູຢູ່ບໍ່ໄດ້ເດັດຂາດ. ຫຼັງຈາກຣັດເຊຍພ່າຍແພ້ໄປໃນສົງຄາມຄັ້ງນີ້, ພວກສູເຈີໜັກແນ່ນອນ. ດັ່ງນັ້ນ ປະຊາຊົນຕ້ອງຮຽນຮູ້ໄວ້ຕັ້ງແຕ່ບັດນີ້. ພວກເຮົາຕ້ອງຮຽນຮູ້ຕອນນີ້, ເລີ່ມແຕ່ບັດນີ້ເປັນຕົ້ນໄປ. ເຮົາຈະປຽບທຽບໃຫ້ເຫັນວ່າຢູ່ໃນລະບອບຜະເດັດການມັນເປັນຍັງໄງ. ຖ້າເຮົາຮຽນຮູ້ແລ້ວ, ເຮົາເຂົ້າໃຈແລ້ວ, ເຮົາຈະນອນນິ່ງດູດາຍ, ບໍ່ສົນໃຈ, ບໍ່ເຂົ້າໃຈໄດ້ບໍ່? ມັນບໍ່ໄດ້. ໂລກນີ້ມັນປ່ຽນໄປແລ້ວ. ມຸມມອງຂອງຄົນ ພວກຜະເດັດການ, ພວກນິຍົມຜະເດັດການ, ພວກຂີ້ຂ້າຜະເດັດການ, ມັນກໍວ່າຣັດເຊຍຕ້ອງຊະນະ, ຈີນແດງຕ້ອງຊະນະ, ຄອມມິວນິດຕ້ອງຊະນະ, ມັນວ່າ. ແຕ່ໃນສາຍຕາຂອງໂລກທັງໂລກແລ້ວ, ຄອມມິວນິດໃກ້ຈະໝົດແລ້ວ, ຜະເດັດການໃກ້ຈະຈົບແລ້ວ, ຢູ່ບໍ່ໄດ້ແລ້ວ, ຄົບຄ້າສະມາຄົມກັບໃຜກໍບໍ່ໄດ້ແລ້ວ. ເຫັນບໍ່? ອັນນີ້ເປັນຄວາມຈິງ. ນັບຕັ້ງແຕ່ບັດນີ້ຕໍ່ໄປ, ອາຊຽນຕ້ອງເລີ່ມຈຸດນີ້, ຕ້ອງເລີ່ມແຕ່ບັດນີ້ເປັນຕົ້ນໄປ. ເຂົ້າໃຈວ່າ ປະເທດໃດ, ຄົນໃດ, ລັດຖະບານໃດ ຊິເອົາອິນິຊຽຕິບ, ຈະເອົາເສັ້ນທາງນີ້ໃນການປ່ຽນແປງແກ້ໄຂບັນຫາ. ອ້າວ ສົມມຸດວ່າໃນໝູ່ບ້ານໜຶ່ງ, ບ້ານນ້ອງທະນະພອນນີ້ລ່ຳລວຍ, ອີກ 100 ຄອບຄົວທຸກຍາກ, ນ້ອງທະນະພອນຊິຢູ່ສະບາຍບໍ່? ຢູ່ບໍ່ສະບາຍແນ່ນອນ. ບໍ່ທາງຕົງກໍທາງອ້ອມມີຜົນກະທົບ, ບໍ່ປອດໄພ, ມີແຕ່ຄວາມຢ້ານຄວາມກົວລວຍໂຕຜູ້ດຽວ. ດັ່ງນັ້ນ ບ້ານຊິມີຄວາມສຸກຄືໃນສະໄໝກ່ອນ, ບໍ່ໄດ້ຮັ່ງບໍ່ໄດ້ມີ ບໍ່ໄດ້ລ່ຳໄດ້ລວຍ, ແຕ່ມີເຂົ້າກິນ ມີງົວມີຄວາຍ ມີໄຮ່ມີນາ ມີປູມີປານານ້ຳ, ມີຄວາມສະຫງົບສຸກ, ຊາວບ້ານມ່ວນຊື່ນ, ເຮັດບຸນກັນທຸກປີ, ຈັກບຸນບັ້ງໄຟ ຈັກບຸນພະເວດ ຈັກບຸນກະຖິນ ຈັກບຸນຊ່ວງເຮືອ ຈັກບຸນປີໃໝ່ ມີແຕ່ບຸນກັບບຸນ ຈັກບຸນກອງເຂົ້າ. ເປັນຫຍັງຄົນລາວຈຶ່ງມີຄວາມສຸກ? ຄວາມສຸກອັນນີ້ ຍ້ອນວ່າມີຢູ່ມີກິນ ຍ້ອນວ່າບໍ່ມີຄົນຂີ້ລັກຂີ້ສົກ ເຮັດໃຫ້ໃຜອິດສາ? ເຮັດໃຫ້ພວກແກວຫົວຂອດມັນອິດສາ. ມັນວາງແຜນ ມັນໄປປຶກສາພໍ່ມັນບັກເລນິນ ບັກໂຮຈິມິນ ໄປປຶກສາກັນ ບັກເມົາເຈີຕຸງ ມັນໄປປຶກສາກັນ ເຮັດແນວໃດຊິເອົາປະເທດລາວໃຫ້ລົງ? ເຮັດແນວໃດຊິຍຶດປະເທດລາວປະເທດໄທໄດ້? ມັນກະແຊກຊຶມມາ ມັນກະວາງແຜນ ໂຊວຽດມັນວາງແຜນ ຕອນນີ້ມັນກໍເປັນຣັດເຊຍວາງແຜນ ທຳລາຍຢູໂຣບ ຫຼັງເສດຂອງໂຊວຽດກໍເປັນຣັດເຊຍ. ສົງຄາມທີ່ເກີດຂຶ້ນມາຈາກເສດພວກນີ້ ພີ່ນ້ອງ. ແຕ່ວ່າເສດພວກນີ້ສຳເລັດບໍ່? ບໍ່ສຳເລັດ. ມັນເຈີຕໍໃຫຍ່ ມັນເຈີລະບອບປະຊາທິປະໄຕ ມັນເຈີປະເທດທີ່ວ່າເຂົາພັດທະນາແລ້ວ ເຂົາບໍ່ເອົານຳ ເຂົາບໍ່ຫຼິ້ນນຳແລ້ວ ເຂົາກໍບໍ່ອ່ອນຂໍ້ໃຫ້ແລ້ວ. ດັ່ງນັ້ນເຮົາມີຄວາມຫວັງແນ່ນອນ ລູກຫຼານ ຢ່າຊິເສີຍ ຕ້ອງຕັ້ງໃຈ ເພາະວ່າລູກຫຼານຂອງພວກເຮົາເກີດຂຶ້ນມາບໍ່ທັນໄດ້ໃຫຍ່ ອາຍຸນ້ອຍໆ ຖືກທຳລາຍໄປແລ້ວ. ຍ້ອນຫຍັງມັນຈະເປັນຈັ່ງຊັ້ນ? ເຫັນບໍ່? ຕັ້ງແຕ່ກ່ອນ ເວົ້າແຕ່ວ່າອາເມລິກາເປັນແນວນັ້ນເປັນແນວນີ້ ບາດນີ້ມັນເກີດຂຶ້ນໃນບ້ານເຮົານີ້ນະ ມັນໜ້າສະຫຼົດໃຈບໍ່? ມັນສະຫຼົດໃຈໃດ໋ພີ່ນ້ອງ ເຫັນບໍ່? ຍ້ອນຫຍັງ? ຢາເສບຕິດ. ມັນມາແຕ່ໃສຢາເສບຕິດ? ມາຈາກປະເທດຜະເດັດການ. ພວກຜະເດັດການມັນສົ່ງເສີມພວກນາຍທຶນໜ້າເລືອດ, ພວກມາເຟຍ, ພວກກຸ່ມຄ້າຂາຍ. ມັນສະໜັບສະໜູນກັນ, ມັນເປີດທາງໃຫ້ກັນ. ແລ້ວມັນມາເບື່ອເມົາເຮົາ. ມັນເກີດຜົນກະທົບສະທ້ອນຢ່າງໃຫຍ່ຫຼວງພີ່ນ້ອງ. ດັ່ງນັ້ນພວກເຮົາຕ້ອງເປັນປະຊາທິປະໄຕທົ່ວພູມິພາກ. ຕ້ອງພ້ອມກັນປາບປາມ. ປະເທດລາວເປັນປະຊາທິປະໄຕ, ປະເທດໄທເປັນປະຊາທິປະໄຕ, ພະມ້າເປັນປະຊາທິປະໄຕ, ຂະເໝນເປັນປະຊາທິປະໄຕ, ຫວຽດນາມເປັນປະຊາທິປະໄຕ, ແລ້ວເຮົາຊິມີອັນຕະລາຍບໍ່? ອັນຕະລາຍກໍຈະຕ້ອງນ້ອຍລົງ. ຄວາມຢາກຍາດແຍ່ງຊ່ວງຊິງ, ຄວາມຢາກລົບກັນ, ຄວາມຢາກເຮັດສົງຄາມກໍບໍ່ມີ. ເພາະວ່າເຮົາຈະຄ້າຂາຍນຳກັນເດ້. ເຮົາເປັນພີ່ນ້ອງກັນເດ້. ເຫັນບໍ່? ຄວາມຄິດເອໂກອິດເຂົາຮ້ອງ, ຄວາມຄິດເຫັນແກ່ໂຕນັ້ນ ມັນຈະຖືກດັບສູນໄປ. ຄວາມຄິດທີ່ເຫັນແກ່ຊາດ, ແກ່ບ້ານ, ແກ່ເມືອງ, ແກ່ສ່ວນລວມ, ແກ່ພູມິພາກ, ເລື່ອງສິດທິເສລີພາບ, ເລື່ອງປະຊາທິປະໄຕ ມັນຈະກວ້າງ ແລະ ຂະຫຍາຍຂຶ້ນ. ແທນທີ່ມັນຈະອ່ອນລົງ, ມັນແຂງຂຶ້ນ. ຕອນນີ້ສົງຄາມໃນຢູເຄຣນ ແລະ ຣັດເຊຍນັ້ນ ເຮັດໃຫ້ຢູໂຣບທັງຢູໂຣບ ແລະ ອາເມລິກາທັງອາເມລິກາຕື່ນຕົວຂຶ້ນມາ. ຣັດເຊຍ ແລະ ຈີນແດງ ສ້າງຄວາມຂັດແຍ່ງໄປທົ່ວໂລກ. ພີ່ນ້ອງເຊື່ອບໍ່? ອາເມລິກາໃຕ້ຖືກໂຊວຽດ ແລະ ຣັດເຊຍຄອບງຳຄວາມຄິດມາຕັ້ງແຕ່ຊຸກ 1960 ສ້າງພວກຄອມມິວນິດຊ້າຍຈັດໃນອາເມລິກາໃຕ້. ຄົນອາເມລິກາໃຕ້ຈຶ່ງຍາກຈົນ, ແທນທີ່ຈະຈະເລີນກາຍເປັນຍາກຈົນ. ຈະເປັນກວາເຕມາລາ, ນິກາຣາກົວ, ຊັນວາດໍ, ເອລຊາວາດໍ ຕ່າງໆ, ເມັກຊິໂກ, ທັງໆທີ່ຢູ່ໃກ້ອາເມລິກາແຕ່ຍາກຈົນ. ເປັນຫຍັງ? ຄິວບາ ຢູ່ໃກ້ອາເມລິກາແຕ່ຍາກຈົນ, ແຕ່ຄົນຄິວບາທີ່ໜີໄດ້ຮັບຄວາມຈະເລີນ, ໄດ້ຮັບການດູແລເບິ່ງແຍງດີຢູ່ຟລໍຣິດາ, ລ່ຳລວຍຮັ່ງມີ, ມີການມີງານ, ມີຢູ່ມີກິນ, ສົ່ງເງິນກັບບ້ານໄປຊ່ວຍຄົນຄິວບາໃນປະເທດ. ແຕ່ໃນປະເທດຄິວບາເອງ ເຂົ້າຊິກອກໝໍ້ກະທັງຍາກ, ການງານກະບໍ່ມີ, ລົດກະຮ້າງຂີ່ເປດໆຢູ່, ເພາະວ່າຜູ້ນຳມັນເລວຊາມ. ພີ່ນ້ອງຄິດວ່າບັກຟີເດນ ກາສໂຕຣ ກັບນ້ອງຊາຍມັນນັ້ນ ທຸກຍາກຄືປະຊາຊົນຫວາພີ່ນ້ອງ? ມັນໄປລ່າເນື້ອ